ນັດຖິ ກາມາປະລັງທຸກຂັງ ທຸກອື່ນຍິ່ງກວ່າກາມຍ່ອມບໍ່ມີ. ການທີ່ສັດທຸກຊີວິດເທິງໂລກໃບນີ້ ຕ້ອງດີ້ນລົນຕ່າງໆນານາ ເສາະສະແຫວງຫາສິ່ງຕ່າງໆມາເພື່ອປົນເປຕົນເອງ ເພື່ອສ້າງຄວາມສຸກ ຄວາມສະບາຍໃຫ້ຕົນເອງ, ທຳໃຫ້ຕົວເອງສະບາຍທີ່ສຸດ, ມີຄວາມສຸກທີ່ສຸດ, ມີສິ່ງທີ່ໜ້າປາດຖະໜາທີ່ສຸດ. ຢາກໄດ້ສິ່ງໃດກໍຕ້ອງຂົນຂວາຍຫາມາໃຫ້ຈົນໄດ້. ນັ້ນຄືຜົນຂອງກາມ, ເພາະກາມຕົວດຽວທຳໃຫ້ສັດໂລກຕ້ອງດີ້ນລົນມາກມາຍຂະໜາດນັ້ນ, ຕ້ອງທຳທຸກວິທີທາງເພື່ອໃຫ້ໄດ້ມາ ເຊິ່ງສິ່ງທີ່ຕົນຕ້ອງການ, ບໍ່ວ່າຈະຍາກລຳບາກສັກພຽງໃດກໍຕາມ, ຕ້ອງບໍ່ສະບາຍກາຍ, ບໍ່ສະບາຍໃຈ, ເໜັດເໜື່ອຍເປັນອັນມາກ, ກໍເພາະກາມຕົວດຽວນີ້ເອງ. ດັ່ງນັ້ນ ຈຶ່ງຖືວ່າກາມນັ້ນແຫຼະເປັນທຸກຢ່າງຍິ່ງ, ຄືເປັນສິ່ງທີ່ສ້າງທຸກໃຫ້ສັບພະສັດຢ່າງຫາປະມານບໍ່ໄດ້. ອົງສົມເດັດພະສຳມາສຳພຸດທະເຈົ້າ ຈຶ່ງຊົງສັ່ງສອນພວກເຮົາເຫຼົ່າສາວົກ ໃຫ້ດຳເນີນຕາມວິຖີແຫ່ງອະລິຍະມັກມີອົງແປດ, ປະຕິບັດຕົນເພື່ອຄວາມເປັນອະລິຍະ, ເພື່ອຈະໄດ້ຍົກລະດັບຈິດໃຫ້ພົ້ນຈາກອຳນາດຂອງກາມ, ເຂົ້າເຖິງຄວາມພົ້ນທຸກຢ່າງຖາວອນ. ຜູ້ທີ່ຕ້ອງການພົ້ນທຸກ ເພິ່ງເລັ່ງປະຕິບັດຂັດເກົາຕົນຕາມອະລິຍະມັກມີອົງແປດນັ້ນດ້ວຍຄວາມພຽນຢ່າງແຮງກ້າ, ຈຶ່ງຈະສາມາດພົ້ນທຸກອັນເກີດຈາກກາມໄດ້.